ນີ້ເດ້ ເຂົາຫຼິ້ນເດ້ ເວລາຍາມໜາວເຂົາກໍເອົາຜ້າຫົ່ມມາໃຫ້ ຄັນຜູ້ວ່າຢາກນອນກໍນອນ. ໄປນັ່ງຫຼິ້ນແລ້ວເຂົາເອົາຜ້າຫົ່ມມາໃຫ້ ບາດຄົນລະຜືນ ຄົນລະຜືນ ເຮົາເກງໃຈວ່າ. ບໍ່ ສາມ ໂອ້ຍ ວ່າ ສົມມຸດວ່າສອງຄົນນັ່ງຢູ່ນີ້ ກໍຜືນໜຶ່ງ. ໄວ້ຄົນລະຜືນໂລດ ຂ້ອຍວ່າໄປສາມຄົນ. ໂອ້ຍ ເອົາຜ້າງາມແກະອອກຈາກສົບຢ່າງດີ. ເພິ່ນບໍ່ກ້າເອົາຜ້າເກົ່າໃຫ້ເດ້ ວ່າມາຖິ້ມໃຫ້ເຮົາ ພາ ຢູ່ ມັງແລ້ວບາດນີ້ຕົວະ. ບໍ່ກ້ານຸ່ງ ບໍ່ກ້າຫົ່ມ. ຢ້ານມັນເປື້ອນ ກອດຈັ່ງຊີ້ເດ້. ເຮີ້ຍ ບໍ່ໄຫວແລ້ວ ບໍ່ໄຫວແລ້ວ ຈັບຜ້າຫົ່ມໂລດແລ້ວ ໜາວໆ. ມີຫຼາຍຄົນ ຊິມີຜູ້ສາວມາແຕ່ໃສ ຊ່ຳນັ້ນ ເຮົາໄປປະມານຈັກເກົ້າຄົນພຸ້ນ. ໂອ້ ໂອ້ ໄປຜູ້ສາວສີ່ຫ້າຄົນ. ເອົາ ເນາະ ເນາະ ຕັດພາບຕັດຊ່ອງມາອີກບາດນີ້ກໍ ແລະ ຢູ່ເຮືອນຊານບ້ານຊ່ອງຂອງນ້ອງສອນ ໃສລະນ້ຳລະບາດນີ້? ມື້ຄືນນີ້ຫິວນ້ຳ ມື້ຄືນນີ້ລືມຊື້ເຂົ້າມາ. ເອົ້າ ເອົ້າ ໂອ້ຍ ສະບາຍດີເຈົ້າເນາະ ສະບາຍດີເບິດສຸຜູ້ສຸຄົນເນາະ. ເອົາ ມື້ນີ້ມາກິນເຂົ້າກິນນ້ຳນຳກັນ ພ້ອມໜ້າພ້ອມຕາ. ເຂົ້າເຮືອນນ້ອງສອນມື້ນີ້ເນາະ. ເອົາ ຊື້ແນວກິນມາສູ່ເພິ່ນກິນຕອນແລງ. ເອົາ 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 ນ້ອງ ເອົາ ທາງຕູ້ພໍ່ໄດ້ກິນເຂົ້າແລ້ວບໍ່? ພໍ່ເອີຍ ກິນເຂົ້າເດີ. ເອົາ ໃຜເຂົ້າຫ້ອງນ້ຳເຈົ້າ? ເອົາແມ່ນແລ້ວ ອາບນ້ຳ ຢູ່ ຍັງຢູ່ ມັນບອກ ເຄື່ອງເບົາສຽງຊິຫາ ຍັງໃໝ່ຢູ່. ເອົາມາ ກິນກັນລະ. ໜ້າຈະແຊບໝົກປາແລ້ວນີ້. ໝົກປາແຊບ ເຂົ້າແລງ. ຂໍນອນນຳນ້ອງສອນມື້ນີ້ພີ່ນ້ອງເອີຍ. ນອນນະ ເນາະ. ທຳອິດກໍຊິມີຜູ້ໜຶ່ງ ສ່ວນຫຼາຍກໍຊິມີສອງ ສາມ ສີ່ ຫ້າ ເຕັມເຮືອນໄປ. ນີ້ລະບາດລຽນຄິວກັນແລ້ວ. ເນາະ ແມ່ນລະ. ຍາມມາພີ້ອີກ. ຍາມໜາວກໍຈັ່ງຊິມານອນນຳ. ຍາມຮ້ອນ ຍາມມັນຮ້ອນ. ຮ້ອນ ຍາມໜາວຈັກໜ້ອຍນີ້ ມັນຈັ່ງບໍ່ໄດ້ອັນນັ້ນພີ່ນ້ອງ. ນອນອີກັນຫຼາຍຄົນມັນຈັ່ງອຸ່ນເນາະ. ແກງຫຍັງຕອນນີ້? ກິນລອງເບິ່ງ ແກງໝາກໝີ່. ໝີ່ໃສ່ຫຍັງ? ໄກ່ ໃສ່ຫຍັງ? ກະດູກໝູ. ໃສ່ຢູ່ ກໍຊິມລອງເບິ່ງ. ໃຜແກງ? ຄືເອື້ອຍຂ້ອຍແກງແລ້ວມາ. ແຊບໆໆ ນ້ອງອ່ອນຢູ່ບໍ່? ບໍ່. ເຮືອນລາວໃກ້ໝາກຂະໜູນ ລາວໄດ້ ໃຫ້ກິນ ລາວເລີຍເຮັດເມນູນີ້. ຄັກແລ້ວໝາກນີ້. ແອມ ເຂົ້າຫຼາຍຄົນນີ້ແຊບ. ຢາກກິນນຳກັນແຊບ ເນາະ. ເປັນໃດເດ້ທາງທີມງານເຮົາ ຂຶ້ນໃນລ່ອງໃຕ້ ໄປເມືອງກອກເມືອງກຸງ. ຄ່ຳຮອດໃສ ຍັງບໍ່ທັນຮອດໃສເນາະ. ເນາະ ຄ່ຳ ຄ່ຳ ໃຜຢູ່ອັນລົດສ່ວນໂຕ. ໂດຍ ໃຫ້ເພິ່ນເອົາລົດໃຜໄປເນາະລຸງ? ລົດເສຍ. ລົດສ່ວນໂຕສະບາຍ ມັນບໍ່ຖ່າຍເນາະ. ໂດຍ ໄປກາງຄືນ ເດີນທາງກາງຄືນ. ບ່າວຕຽງເນາະ ເຄີຍຂັບລົດໄປເນາະ. ມີແຕ່ບ່າວຕຽງຜູ້ດຽວພີ່ນ້ອງ ທີ່ເພິ່ນ ໂດຍ ເຄີຍຂ້າມໄທ ຂ້າມນັ້ນວ່າກຸງເທບ ຮອດກຸງເທບເນາະ. ບ່າວລີນີ້ກໍໄປຮອດແຕ່ມຸກເນາະ. ລອງເດີນເປັນກຳລັງໃຈໃຫ້ທີມງານເຮົາເບິດທຸກຜູ້ທຸກຄົນເລີຍພີ່ນ້ອງເນາະ. ແລະພີ່ນ້ອງ ມີໂອກາດກໍຊິໄດ້ຕາມຫຼັງບ່າວຕຽງເພິ່ນ. ໂດຍ ເອົາລົດເຈົ້າຂອງນະ. ຢ່າລືມຊວນຂ້ອຍນຳເດີ. ພໍໄດ້ອັນເກາະທ້າຍໄປນຳດອກຫວາ. ວ່າ ໄປບໍ່ລຸງສອນ? ຢູ່ໃສ? ກຸງເທບ. ໄປຫຍັງ ເຮົາບໍ່ມີເຈ້ຍ ບໍ່ມີຫຍັງ. ບໍ່ມີເຈ້ຍ ບໍ່ມີເຈ້ຍ ບໍ່ມີບັດຈຳໂຕ. ໃບສຳມະໂນຄົວຈະມີບໍ່? ມີ ມີ ມີຫຍັງ. ເອົາ ໃຄດອກ ມັນໃບສຳມະໂນຄົວ. ມາພໍ່ ກິນເຂົ້າມາ. ຄອບຄົວຊາຍໂສດ ຢູ່ກັນເປັນໂສດໆເດີຢູ່ນີ້ ພໍ່ກໍໂສດ ລູກກໍໂສດ. ບໍ່ຢາກໄດ້ເມຍບໍ່ ຫຼືວ່າໃດໆ ຄວາມຮູ້ສຶກ? ບໍ່ມີຄວາມຢາກ. ຖ້າວ່າສົມມຸດວ່າມີຜູ້ມັກນີ້ເອົາຢູ່ບໍ່? ໂຕກໍມັກ ລາວກໍມັກໂຕຊີ້ນະ. ເອົາ ເອົາແມ່ນເນາະ. ອັນນີ້ຍັງບໍ່ມີໃຜມັກ. ຈະມັກຄົນແນວໃດ? ຄົນແນວໃດກໍເອົາໝົດ. ຮັບແອັດເຟສປ້າລຸງເພິ່ນແດ່ເນາະ FC ເພິ່ນນະ. ແອັດ ໜ້າຊິສອງເຟສດອກ ຂອງນ້ອງສອນມັນຂຶ້ນຊ້ຳກັນເທື່ອ. ແບບເຟສກຳລັງກໍບໍ່ໄດ້ຫຼິ້ນປານໃດ ກໍຫຼິ້ນແຕ່ເຟສປ້າລຸງ FC ເຟສຕ່າງຫາກ. ມາເບິ່ງແລ້ວພີ່ນ້ອງເນາະ ບໍ່ມີອັນຂໍ້ຄວາມສົ່ງເຖິງມັນເປັນເພື່ອນນ້ອງເພິ່ນເລີຍເນາະ. ທາງພີ່ເພິ່ນຄອມເມັນມາຢູ່ ຄືບໍ່ເຫັນເຟສນ້ອງສອນເພິ່ນວ່າ. ເຈົ້າ ເກີບກໍລັກຄົນກັນເນາະ ເກີບກໍລັກວ່າຄົນ ເຂົາຢືມ ເຂົາຢືມບໍ່? ເຮັດແນວໃດ ກໍເບິ່ງເຈົ້າຊື້ໄປ ເຂົາຢືມ. ກະບອກທີ່ອ້າຍຊື້ມາໃຫ້ຫັ້ນ ເກືອບເສຍ ເຂົາຢືມແລ້ວ ເຈົ້າຈະເຮັດແນວໃດ ຢ່າ ເຂົາຢືມ ກູແລ້ວ ມັນມົນແລ້ວ ມັນຈະມາສົ່ງ. ບໍ່ເຫັນນ້ອງສອນເພິ່ນຕັດໜ້າເທື່ອ ບໍ່ເຫັນເກືອບບູດເນາະ ລອງເທົ້າບູດບໍ່ເຫັນ. ປ້າລຸງກໍວ່າຊື້ລອງເທົ້າບູດໃຫ້ນ້ອງສອນແດ່ເນາະ. ຮອບນັ້ນນັ້ນ ຮອບທີ່ໄດ້ເຄື່ອງຕັດຫຍ້າມານັ້ນ ທາງພີ່ນ້ຳຕານເພິ່ນຈັດການໃຫ້ຮຽບຮ້ອຍໄປເລີຍເນາະ ລອງເທົ້າບູດ ແວ່ນຕາ ແລ້ວກໍມີໝວກບໍ່? ມີໝວກມີຫຍັງແດ່? ໝວກ ຄືພໍ່ເພິ່ນມາເອີ້ນໃຫ້ເອົາເຂົ້າໄວ້ໃຫ້ ໂດຍ ເກີບບໍ່ໃຫ້ປະໄປນອກແລ້ວ. ໄວເນາະເຮີ້ຍ ດຽວນີ້ເນາະ. ໄວງ່າຍເນາະ. ບໍ່ ພໍ່ຂ້ອຍເມົາເດ້ ຢູ່ຜູ້ດຽວມັນ ຂ້ອຍບໍ່ໄດ້ສອນນີ້ ຂ້ອຍຢູ່ນຳ ມັນ ຂ້ອຍບໍ່ກ້າດອກ. ຢູ່ຜູ້ດຽວພໍ່ຂ້ອຍ ເຂົາເອົາ ຢ້ານຄົນເມົາຈັກໄປໃສໄປໃສ. ເອົາ ພີ່ນ້ອງເນາະ ປ້າລຸງ FC ກໍຄອມເມັນມາຫຼາຍຢູ່ ເຖິງເພິ່ນຊິເມົາ ເພິ່ນກໍລ້ຽງລູກຈົນໃຫຍ່ໄດ້ເລີຍເນາະ. ເພິ່ນກໍເມົາໃນແບບຂອງເພິ່ນ ເມົາກໍບໍ່ໄດ້ຜິດບ້ານຜ່ານເມືອງ ເມົາແລ້ວກໍນັ່ງນອນຢູ່ ແລ້ວກໍໄດ້ ແລ້ວກໍຍ່າງໄປເຮືອນພີ່ນ້ອງ. ເອົາ ເພິ່ນກໍເກັ່ງເດ້ ຊາຍເນາະ ເກັ່ງລູກ ມື້ມັນເມົາ ນອນບໍ່ຫຼັບນອນ. ຮອດແຈ້ງມັນເວົ້າຈັກຢ່າງ ເວົ້າຜູ້ດຽວລາວແນ່ເນາະ ເວົ້າຜູ້ດຽວມັນ ມັນບໍ່ໄດ້ຊຸນທໍກັບໃຜ. ແລ້ວບໍ່ມີຜິດບ້ານຜ່ານເມືອງອີກ ພີ່ນ້ອງເນາະ. ເອົາສ່ວນຕົວລາວ. ບໍ່ມາແຈກ ມັນບໍ່ມີຂາ. ເຂົ້າໂຕກ ເຂົ້າໂຕກຕິດດິນ ໂຕກຕິດພືດ. ໂອ້ ແຊບເນາະ. ແຊບແລ້ວ ກິນຫຼາຍຄົນ. ລົດປ້ານີ້ກໍແຊບ. ອື່ນວ່າບ່າວບຸນຂຶ້ນມາເນາະ. ເພິ່ນວ່າຊິເດີນທາງມື້ອື່ນ. ນີ້ລະພີ່ນ້ອງເນາະ. ແຕ່ວ່າເພິ່ນແລ້ວວຽກ ເພິ່ນເດີນທາງມື້ນີ້ເລີຍບໍ່ຈັກ. ບໍ່. ເງິນພີ່ນ້ອງເນາະ ພ້ອມໜ້າພ້ອມຕາຄືເກົ່າ ສາມກົກຕາມເຄີຍ. ນ້ອງສອນແຊບບໍ່? ແຊບ. ກິນຫຼາຍຄົນແຊບເນາະ. ແລ້ວລາບຊີ້ນມື້ທ່ຽງນີ້ແຊບຢູ່ບໍ່? ຮະ? ລາບຊີ້ນເອົາມາໃຫ້ແຊບຢູ່ບໍ່? ແຊບແຫຼະ. ມັນດົນແລ້ວ ບໍ່ໄດ້ກິນ ດົນແລ້ວບໍ່ໄດ້ກິນ. ລາບຊີ້ນ ລາບດິບ ມີລາບດິບ ລາບສຸກເນາະ. ຕະຄຸຍຄຳເຂົ້າສອງບາດ ໂອ້ຍ ໂກນໂຈໂຫ. ແລ້ວແລ້ວ ດີສາວບັດນີ້ ບໍ່ ຢາກກິນ ໄປເຮັດຫຍັງ? ປົກກະຕິຈະໄປຫຼິ້ນສາວນີ້ ຫ້າມື້ສອງເທື່ອ. ຫ້າມື້ສອງເທື່ອ ເທື່ອໜຶ່ງ. ຫ້າມື້ສອງເທື່ອ ງ່າຍໆກໍອາທິດລະເທື່ອເນາະ. ອາທິດລະເທື່ອແຫຼະ ໄປຫຼິ້ນຕະຫຼອດ ມີເງິນມາແຕ່ໃສ? ໄປຫຼິ້ນຊຸມື້ນີ້ ໄປເອີ້ນໄປເຄາະເອົາບໍ່ ຫຼືວ່າໄປແນວໃດ? ຫຼິ້ນມ່ວນ. ເພາະສະໄໝຊຸມອ້າຍຫຼິ້ນສາວແຕ່ກີ້ໄປເຄາະເອົາ. ເຄາະ ປອກໆ ບໍ່? ເຄາະ ເຄາະແລ້ວ ໂອ້ຍ ລຳບາກແລ້ວ ເຄາະຝາເຮືອນນີ້ແຫຼະ ເອີ້ນຊື່ເຂົາແລ້ວ. ສາວກັບລູກໄງ ສາວ ເມືອ ນອນແລ້ວບໍ່? ເທື່ອກໍພໍ່ແມ່ເຖົ້ານະ ເນາະ ລູກສາວນອນແລ້ວ ຍັງແມ່ເຖົ້າເອົາບໍ່ວະ. ອັນນີ້ບໍ່ແມ່ນແລ້ວ ອັນນີ້ ເອົາ ແມ່ນອີ່ຫຼີ ອີ່ຫຼີ ມີອີ່ຫຼີບໍ່? ມີອີ່ຫຼີ. ມື້ນັ້ນແຫຼະ ແມ່ນັ້ນເຂົາຈະກອກໆໆ ສາວນອນແລ້ວ ຍັງແຕ່ຂ້ອຍຜູ້ເຖົ້ານີ້ ຊິເອົາບໍ່ ລາວວ່າ. ດຽວກໍທຳໄປເລີຍບາດນີ້ ນີ້ເນາະ ໄດ້ລະບາດນີ້ ເອົາເປີດ ລາວກໍເປີດ ລາວຫຍອກເດ້ ລາວຫຍອກ ລາວເຂົ້າມາ ສາວກໍຕື່ນ. ເຈົ້າໄປຫຼິ້ນສາວນີ້ແບບວ່າຂຶ້ນເຮືອນເພິ່ນບໍ່ ຫຼືວ່າແນວໃດ? ຂຶ້ນລະ. ຍັງນອກເນາະ ຢູ່ແບບນີ້ແຫຼະ ຢູ່ໃນຕຽງແບບນີ້ສະບາຍແຫຼະ ຍາມໜາວ ຫຼິ້ນນ້ອຍຍາມໜາວ ຍາມຮ້ອນບໍ່ໄຫວ. ມັນຮ້ອນບໍ່ໄຫວ. ຢູ່ໃນຕຽງແບບນີ້ ແບບຢູ່ກັນຫຼາຍຄົນ ກິນຫຍັງ ກິນຂະໜົມ ກິນຫຍັງ ໄປພາກກໍກິນນຳກັນເນາະ. ກິນຂະໜົມ ໝາກໂມຫຍັງແບບຄືກິນນັ້ນແຫຼະ. ສ່ວນມາກເຈົ້າໄປຫຼິ້ນຜູ້ສາວ ເຈົ້າຊື້ຫຍັງໄປຝາກເພິ່ນເນາະ? ຊື້ໝາກໂມ ຊື້ຫຍັງ ບໍ່ໄດ້ຊື້ຫຍັງເດ້ ໄດ້ໝາກໂມ ໝາກໂມກັບຂະໜົມ 10 ພັນ 20 ພັນ ພໍ ພໍໄດ້ຈ້າງເພິ່ນລົງມາແຕ່ເຮືອນເນາະ. ບາງເທື່ອມີກໍຊື້ ບໍ່ມີກໍໄປຫຼິ້ນຊື່ໆແຫຼະ ມີແຕ່ເຂົາຊື້ໃຫ້. ແບບຜູ້ສາວລຶ້ງເຄີຍກັນເດ້ ເຂົາຊື້ ແມ່ນແລ້ວ ຂ້ອຍຊິ ເຂົາວ່າມີແຕ່ເງິນໃຊ້ນ້ຳມັນລົດກໍພໍແລ້ວ ເຈົ້າໄປກໍໄດ້ແລ້ວ ແຕ່ເຮືອນເຈົ້າມາຮອດພີ້ ໄດ້ນ້ຳມັນລົດຖືວ່າດີໃຈແລ້ວ ບໍ່ໄດ້ຄິດຫຍັງຫຼາຍ. ພໍ່ແມ່ເພິ່ນບໍ່ຮ້າຍບໍ່ ເຮົາໄປຫຼິ້ນ? ຊິຮ້າຍເຮັດຫຍັງ? ເຮົາຕ້ອງຂຶ້ນໄປຫຼິ້ນເທິງເຮືອນບໍ່ ຫຼືວ່າຢູ່ຕາລ່າງເຮືອນກໍໄດ້? ຢູ່ເທິງເຮືອນແຫຼະ ເຂົານອນຢູ່ທາງພຸ້ນ ເຮົາໄປຫຼິ້ນທາງນີ້. ເຂົາເວົ້າຄ່ອຍຈາ ເວົ້າແບບເຮັດຕື່ນຕານຢູ່ເຮືອນເຂົາ ເຄາະນັ້ນເຄາະນີ້ ເຂົາຮ້າຍ. ແຕ່ເວົ້າກໍເວົ້າໂລດ ຜູ້ໃດຊິຮ້າຍ. ເວົ້າຄືບ່ອນນີ້ແຫຼະ ບ່ອນນີ້ບ່ອນນອນຫັ້ນ ກໍຫຼິ້ນຢູ່ນີ້ ແລ້ວກໍກິນຂະໜົມກິນຫຍັງ ຫຼາຍຄູ່ຫຼາຍຄົນ ບໍ່ແມ່ນຜູ້ດຽວຫຼິ້ນ. ໂອ້ ເນາະ ຄາວແຕ່ກີ້ພີ່ນ້ອງເນາະ ບ່າວເຜິ້ງຢູ່ບ້ານລະພັນ ບ່າວເຜິ້ງມີນ້າສາວ ກໍຊິແບບນີ້ແຫຼະ ລາວແບບນີ້ເດ້ ເຂົາຫຼິ້ນເດ້ ເວລາຍາມໜາວເຂົາກໍເອົາຜ້າຫົ່ມມາໃຫ້ ແຕ່ຜູ້ໃດຢາກນອນກໍນອນ ດຶກເດ້. ຄັກເນາະນີ້ເນາະ. ບໍ່ ຄັນບ້ານເຮົານີ້ໄປນອນນີ້ ໂອ້ຍ ຈັບແຈ້ງຈັບຮຸ່ງບໍ່ແຮງແລ້ວ. ຂ້ອຍໄປຫຼິ້ນແຕ່ກີ້ນີ້ ມີແຕ່ນອນຂ້ອຍ ພາໝູ່ໄປ ໝູ່ລົງ ໂຕຊື້ຂະໜົມກິນແລ້ວ ອັນນັ້ນໝູ່ເວົ້າ ໂຕຢາກນອນນອນ ແນວນັ້ນ. ສ່ວນຫຼາຍເຮົາໄປຫຼິ້ນ ຊຸມເຮົາສີ່ຄົນສາວ ຊຸມເຮົາໄປເກົ້າຄົນ ຫ້າຄົນນອນເຊີຍສະໂມຍ ເອົາເວລາແລ້ວກໍນອນ ຢູ່ສອງສາມຄົນນັ້ນກໍເວົ້ານຳຜູ້ສາວນັ້ນ. ພັດ 4-5 ໂມງກໍເມືອ. ອໍ ກັບ 4-5 ໂມງ ທາງບ້ານເຮົານີ້ຮອດເຖົ້າຮອດແກ່ແລ້ວເດ້. ບໍ່ ແບບເມືອ 4-5 ໂມງນັ້ນ ມື້ໜ້າ ມື້ໜ້າປະມານຈັກ 5-6 ມື້ ໄປສອງມື້ນັ້ນເດ້. ສອງມື້ໄປປະມານຈັກອາທິດໜຶ່ງ ໄປ ໃຜຊິໄປຕະຫຼອດຕາຍ ໃຜຊິໄຫວ ເນາະ ນອນ 4-5 ໂມງເຊົ້າຕາຍເນາະ. ເອົາແບບ ນີ້ໄປແຕ່ ສົມມຸດເຈົ້າໄປລົມຮອດ 4-5 ໂມງເຊົ້າແລ້ວ ພໍ່ເຖົ້າແມ່ເຖົ້າເພິ່ນບໍ່ວ່າບໍ່ຊະ ພໍ່ແມ່ເພິ່ນນະ? ບໍ່ລົມຜູ້ດຽວເນາະ. ບໍ່ໄດ້ລົມຜູ້ດຽວ. ຄັນລົມຜູ້ດຽວນີ້ ເທົ່າກັບມັນນີ້ ໂອ້ ຍາກໜ້ອຍໜຶ່ງ. ອັນນີ້ຫຼາຍຄົນຢູ່ໂນ ຫຼາຍຄູ່ ຢູ່ນຳກັນຫຼາຍຄົນ ແຊວໆຢູ່ ເວົ້າ ບໍ່ແລ້ວ ມ່ວນຊື່ນ. ພໍ່ເຖົ້າແມ່ເຖົ້າບໍ່ໄດ້ຊິໄດ້ຫຼັບໄດ້ນອນເນາະ. ໂອ້ ໂຕນີ້ເຂົາຊິນແລ້ວ. ເຂົ້າໃຈ ເຂົາຊິນແລ້ວ ເຂົາຊິນ. ເຂົາຊິນແບບການເຂົາໄປຫຼິ້ນມ່ວນ ອ້າວ ແມ່ເຖົ້າກໍເຮົາອີກແຊວ ເອີຍ ຂ້ອຍຊິມາເອົາລູກໂຕເດີ ມາຢູ່ນຳຂ້ອຍ. ເຮົາຊິມາເອົາລູກໂຕເດີ. ຂ້ອຍແຊວນີ້ ຂ້ອຍມັກຫຍອກ ຂ້ອຍ ເຂົາກໍຂ້າມອີກແລ້ວບາດນີ້ ເຂົາວ່າ ໂອ້ຍ ເອົາໂລດແຫຼະ. ເຂົາວ່າ ໂອ້ຍ ຢ້ານແຕ່ເຂົາບໍ່ມັກເຮົາ. ສົມມຸດວ່າແມ່ເຖົ້າກໍຮ້ອງວ່າແມ່ເຖົ້າເຫັນ ສົມມຸດວ່າລຸງອີປ້າ ຮ້ອງວ່າປ້ານະ. ໂອ້ ບ້ານເພິ່ນນີ້ເນາະ ຍັງຊິຄືບ້ານເຮົາຄາວແຕ່ກີ້. ມັນຈຶ່ງງາມ ຄືໄດ້ສະບາຍ. ແຕ່ເຮົາບໍ່ມີແນວຊິແຊວ ມັນກໍບໍ່ມ່ວນ. ລາວກໍບໍ່ໄດ້ຮ້າຍ ບໍ່ໄດ້ຫຍັງດີ. ເວລາບາງເທື່ອກໍດຶກໂພດ ຫິວເຂົ້າ ກໍຊື້ໝີ່ ກິນເຂົ້າຢູ່ເຮືອນຜູ້ສາວເລີຍ. ຄັນຜູ້ສາວແຕ່ແບບຖືກໆ ເຫັນ ມັກຫຼິ້ນມັກຫຍອກ ເຫັນ ຄູ່ກັນ ແນວນັ້ນເດ້ ຢູ່ເຮົາເດ້ ກິນເຂົ້າເລີຍ. ຊິນັ້ນໄດ້ລູກໄດ້ເມຍຢູ່ ເພາະວ່າລາວໄປເປັນໝູ່ ລາວບໍ່ໄດ້ໄປຜູ້ດຽວ. ຄັນຄົນຊິໄດ້ລູກໄດ້ເມຍງ່າຍນີ້ ມັນຕ້ອງໄປຜູ້ດຽວ. ໄປຄ່ອຍລົງ ຈອດບໍ່? ອັດປະຕູປຶບໄປ ຟັງໄວ້ ນ້ອງຊາຍ ຟັງໄວ້. 5 ໂມງເຊົ້າມາແລ້ວກໍເອົາແລ້ວບາດນີ້ ພໍ່ເຖົ້າແມ່ເຖົ້າ. ດິວມານຳຫຼັງແລ້ວ. ຢູ່ຍາກເອີຍ ແນວນັ້ນ ເວົ້າຜູ້ດຽວຕໍ່ຜູ້ດຽວ ຫຼິ້ນຢູ່ເຮືອນ. ເອີ ວ່າລູກຊາຍ ງົວ ອັນ ຄວາຍເຖິກນ້ອຍໄປຢຽບໜານຜັກຊີຂ້ອຍແລ້ວແຫຼະເນາະ. ນັ້ນແຫຼະເພິ່ນຊິວ່າ. ແລ້ວ ໄດ້ບາດ ສ້ອມຊິແປງໃຫ້ ວາງແລ້ວ. ປ້າ ບໍ່ໄດ້ສອນ ເບິດວ່າ ຂົ້ວໝາກຖົ່ວຂ້ອຍມົນເບິດມື້ຄືນນີ້ວ່າຊັ້ນ. ວ່າເຈົ້າດຶງຂົ້ວໝາກຖົ່ວຂ້ອຍ. ຂ້ອຍບັກເຖິກ ຕົກເຄືອບັກຖົ່ວ. ມັນກໍຊິໃຊ້ລ່າມເນາະ ກໍເລີຍພາສາລ່າມມາໄຂວ້ທາງຝ່າຍຊາຍ. ໂດຍ. ທາງຝ່າຍຊາຍພ້ອມ ຈັ່ງໃດກໍເອົາວ່າກັນ ຕາມໃຈລູກສາວລາວແຫຼະ ແບບລູກສາວລາວແບບມັກເຮົາ ເຮົາຫຼິ້ນແຫຼະ. ຄັນລູກສາວບໍ່ມັກ ເປັນບາງເຮືອນບາງອັນນັ້ນຄືກັນໄດ໋ ແບບຄືເຮົາເວົ້າແບບ ໂອ້ຍ ຫຼິ້ນແຊວມ່ວນ ບາງເຮືອນກໍມັນບໍ່ຖືກໃຈເຮົາ ລາວຫຼິ້ນປະມານຈັກ 10 ໂມງ 11 ໂມງກໍເມືອ. ຄັນຜູ້ທີ່ຖືກໃຈເຮົາ ເທົ່າໃດກໍໄດ້ ໝູ່ລາວກໍຫຼິ້ນນຳອີກ. ແນວນັ້ນໄດ໋. ຄືໄປເຮືອນຜູ້ສາວປຶບ ຄືວ່າຜູ້ສາວມີໝູ່ກໍເອີ້ນໝູ່ມາຫຼິ້ນນຳອີກ. ໂດຍ. ໝູ່ລາວກໍຢູ່ນຳກັນເພິ່ນ. ລົງມານັ່ງຫຼິ້ນຕາລາງເຮືອນບໍ່ໄດ້ບໍ່? ຫຼິ້ນເຮັດຫຍັງຢູ່ຕາລາງເຮືອນ ມັນກໍໜາວແຫຼະ. ບໍ່ແລ້ວເນາະ ເກງໃຈ ເກງໃຈພໍ່ແມ່ເພິ່ນເດ້. ເອົ້າ ຜູ້ສາວກໍຍັງເກງໃຈຊຸມເຮົາກໍໄດ້ບໍ່? ຄັນມີໝອນມີຫຍັງກໍອອກ ມີຜ້າຫົ່ມກໍໃຫ້. ຜູ້ທີ່ຢາກນອນກໍນອນ ຜູ້ທີ່ ຄັກເດ້ນີ້ເນາະ. ຄັນມີແຕ່ຢາກນອນໝົດກໍເມື່ອຍກ່ອນມື້ນີ້ ນຳນາຍເອກນັ້ນ. ແຕ່ກ່ອນຂ້ອຍໄປຫຼິ້ນກັບໝູ່ ຂີ່ລົດຈັກໄກເດ້. ຄົນລະເມືອງໄດ໋ ຄົນລະແຂວງໄດ໋ພີ່ນ້ອງ. ໄປສາວ ຢູ່ເຮົາຢູ່ລາວມີແຕ່ແບບນັ້ນໝົດແຫຼະ. ສາວຜູ້ໄທ ຜູ້ໄທ ແຕ່ວ່າຜູ້ໄທ ຜູ້ໄທແບບຄ້າຍໆຜູ້ໄທຂານະ. ແບບຄົນມາກອງຢູ່ຂ້າງນີ້ບໍ່ໄດ້ເດ້ ຫຼິ້ນແບບຄືທີ່ເຮົາເວົ້າເອົາຜ້າຫົ່ມນີ້ ຍາກໜ້ອຍໜຶ່ງເດ້. ມາກອງ. ມາກອງ. ຢູ່ເຮົານີ້ສະບາຍ ຢູ່ເຮົາຄົນລາວແບບພາສາເຮົາ ສາວລາວວ່າກິນຕ່າງກັນ. ໄປນັ່ງຫຼິ້ນແລ້ວເຂົາເອົາຜ້າຫົ່ມມາໃຫ້ບາດ ຄົນລະຜືນ ຄົນລະຜືນ ເຮົາເກງໃຈວ່າ. ບໍ່ ສາມ ໂອ້ຍ ວ່າ ສົມມຸດວ່າສອງຄົນນັ່ງຢູ່ນີ້ ກໍຜືນໜຶ່ງແນວນັ້ນ. ເພິ່ນວ່າໃຫ້ຄົນລະຜືນໂລດ ຂ້ອຍວ່າໄປສາມຄົນ. ໂອ້ຍ ເອົາຜ້າງາມແກະອອກຈາກສົບຢ່າງດີ. ເພິ່ນບໍ່ກ້າເອົາຜ້າເກົ່າໃຫ້ເດ້. ໂອ້ ວ່າມາຖິ້ມໃຫ້ເຮົາ ພາຍ ປະມານແລ້ວບາດນີ້ຕົວະ ບໍ່ກ້ານຸ່ງ ບໍ່ກ້າຫົ່ມ. ຢ້ານມັນເປື້ອນ ກອດຈັ່ງຊີ້ເດ້. ເອີຍ ບໍ່ໄຫວແລ້ວ ຂ້ອຍນະ ຈັບຜ້າຫົ່ມໂລດແລ້ວ ໜາວໆນີ້ ໃນຊ່ວງນີ້ຄືໜາວແບບນີ້. ໂອ້ຍ ອາຍເດ້ ມາແລ້ວກໍຢູ່ໃກ້ໆແບບນີ້ແຫຼະ ບໍ່ແລ້ວ ຂ້ອຍກໍບໍ່ມັກກໍຢ່າແຫຼະ. ອາຍ ຂ້ອຍບໍ່ໄດ້ ບໍ່ ຢູ່ໃກ້ໆແບບນີ້ແຫຼະ. ໂອ້ຍ ໜາວເດ້ ຍາມໜາວເດ້ ຈະຢູ່ລຽນກັນແບບນີ້ແຫຼະ ຂະໜົມອີ່ຫຍັງຕາເວັນຫັ້ນ ຢາກກິນ ແປກໆໆ ອະໄລກໍເວົ້າກັນ ເວົ້າກັນ ແລ້ວໄປແລ້ວມາ. ມັນຊິບໍ່ຍາດກັນເວົ້າບໍ່ເນາະ ຈຸ້ມໃຫ້ກັນ ຄືເຮົານັ່ງຫຼິ້ນ. ບໍ່ໄດ້ຍາດ ວ່າເພິ່ນເລີ່ມກ່ອນ ຄືເຮົາຊິເວົ້ານີ້ ແລ້ວໝູ່ກໍໂມ້ຍ ມັນຈຶ່ງມ່ວນ. ຄືເຮົານັ່ງຄູ່ໜຶ່ງຢູ່ນີ້ ຄູ່ໜຶ່ງຢູ່ນີ້ ຄູ່ໜຶ່ງຢູ່ນີ້ ເອີ ຊິມ່ວນຢູ່ນະ. ໂອ້ຍ ມັນກໍໝູ່ຜູ້ສາວມີຫຼາຍຄົນ ຊິມີຜູ້ສາວມາແຕ່ໃສ ຊ່ຳນັ້ນເຮົາໄປປະມານຈັກເກົ້າຄົນພຸ້ນ. ໂອ້ ໂອ້ ໄປຜູ້ສາວສີ່ຫ້າຄົນເນາະ ບໍ່ຄູ່ກັນບາດນີ້. ໄປຫຼິ້ນຜູ້ສາວແຕ່ລະເທື່ອນີ້ເກົ້າຄົນພຸ້ນ. ບາງເທື່ອກໍ ຄັນຮູ້ວ່າສີ່ຄົນ ບາງເທື່ອກໍສີ່ຄົນຫຼິ້ນເຮືອນນີ້ ຫ້າຄົນໄປຫຼິ້ນເຮືອນອື່ນອີກ. ເຂົາແບ່ງກັນເດ້. ເຮົາໄປຕອນນີ້ຫັ້ນສີ່ຫ້າຄົນ. ຕົກເລີຍເນາະ ໝົດເກົ້າຄົນ. ກໍໄດ້ວ່າອັນເບິດເກົ້າຄົນຂຶ້ນເຮືອນຫຼັງດຽວນັ້ນ ໂຢ ຊິໄດ້ເຮັດເຮືອນເພິ່ນໃໝ່ແລ້ວເນາະ. ເນາະ. ມີແຕ່ເຖິກບັກໃຫຍ່ບາດ. ບາງເທື່ອຜູ້ສາວແບບ ລາວໄປເຮັດວຽກແລ້ວຫັ້ນ ໄປເຮັດວຽກ ບາງເທື່ອມື້ອື່ນເດີ ບາງເທື່ອລາວຂຶ້ນພູຂຶ້ນຫຍັງ ແລະໄປເຮັດວຽກມື້ອື່ນຈຶ່ງເມືອ ແບບໄປຮູດເຂົ້າເດ້. ອໍ ເພິ່ນໃຫ້ໄປຮູດເຂົ້າຊ່ອຍເລີຍ. ເລີຍຜູ້ສາວໄປນອນຢູ່ພຸ້ນໝົດ ກໍເລີຍບໍ່ໄດ້ເມືອ ກໍເລີຍເຮືອນຫຼັງດຽວກໍຫຼິ້ນນຳກັນຫັ້ນ. ສາວເຮັດວຽກ ແຕ່ວຽກບໍ່ໄດ້ ຍາມແລ້ງບໍ່ໄດ້ຄົນຫຼາຍເນາະ. ໂດຍ. ຍາມນີ້ຜູ້ສາວຍັງບໍ່ຄ່ອຍຢູ່ເຮືອນປານໃດ. ໂດຍ. ສາວຍັງຄາຮູດເຂົ້າ. ຍາມນີ້ຍາມຮູດເຂົ້າມີແຕ່ສອງສາມຄົນ ຜູ້ທີ່ຮູດແຖວເຮືອນເດ້. ໂອ້ຍ ອີ່ມແລ້ວຂ້ອຍບາດນີ້. ແກະກະລຸມໃສ່ບໍ່ບາດ? ໂຍ ໄປຫາອາບນ້ຳແລ້ວບາດ ນອນ. ໄປແລ້ວໄປ. ເບິດຕ້ອງຊ້ອມ. ນັ້ນແຫຼະ ພໍອີ່ມເລີຍ. ໂອ້ຍ ອຸ່ນເຂົ້າ. ອົາໄວ້ຕິບເຂົ້າໄວ້. ຕິບເຂົ້ານີ້ເອົາໄປແຂວນໄວ້ພຸ້ນເນາະ ຂຶ້ນມາເນາະ. ເອົາລັອກກຸນແຈໄວ້ບໍ່? ກຸນແຈເດ້. ເນາະ ກິນແຫຼະ ລະບຽບຢູ່. ໂອ້ຍ ຊິປະຄົນນີ້ ຕຳ ມັນເປັນຕາເບິ່ງ. ເອົາຂອງເຂົານີ້ ໂດຍ ລູກໜຶ່ງເອົາໄໝ? ອ້າວ ມ້ຽນໃໝ່. ເນາະ ໃຫ້ມ້ຽນເຂົ້າກອງກ່ອນ. ໂອ້ ຂອບໃຈຫຼາຍໆເນາະ. ໂດຍ ບໍ່ເປັນຫຍັງ. ຂອບໃຈ. ໂອ້ຍ ຂ້ອຍກໍຂອບໃຈຫຼາຍໆແລ້ວ ທີ່ຊື້ໃຫ້. ເຮົາກິນນຳກັນຄືເກົ່າ ບໍ່ ເອົາ ພີ່ນ້ອງເນາະ ກິນເຂົ້າອີ່ມພີມີປັນຍາແລ້ວ ກໍບາດນີ້ ກິນແລ້ວກໍແຊວໜີແລ້ວ ເຮົາບັດນີ້ຫາບນ້ຳຖ້າກ່ອນເດີ ນ້ອງຊອນເດີ. ໂດຍ ບ້ານເຈົ້າຫຼິ້ນຊາວຈັ່ງຊີ້ເນາະ. ໂດຍ. ອໍ ໄປເກົ້າຄົນນີ້ກໍແຍກເຮືອນກັນ. ໂດຍ. ເອົາ ພີ່ນ້ອງເນາະ ເຂົາເວົ້າເລື່ອງຜູ້ສາວນີ້ ເວົ້າສາມມື້ບໍ່ເບິດເນາະ ກັບນ້ອງຊອນນີ້ ຜູ້ສາວຫຼາຍຫາກບໍ່ເອົາຈັກເທື່ອເນາະ ປານນັ້ນມີແຕ່ອົກຫັກ. ຍາມຂີ້ຮ້າຍເຫັນໝົດ. ຄືເຮົາຂີ້ຮ້າຍນີ້ກໍຢູ່ກັບຜູ້ສາວຂີ້ຮ້າຍຫັ້ນແຫຼະ. ເຂົາມັກກໍມັກ ເຂົາບໍ່ມັກກໍ ເຂົາມັກເຂົາຄືເກົ່າ ຢູ່ບ່ອນນັ້ນ ບໍ່ມັກກໍຢູ່ບ່ອນນັ້ນ ມັກກໍຢູ່ບ່ອນນັ້ນ. ເຂົາບໍ່ມັກກໍບໍ່ມັກຄື ເຂົາບໍ່ມັກ ເຂົາກໍບໍ່ມັກເຂົາອີກ. ໂດຍ. ໂອ້ ເຂົາມັກກໍມັກຄືກັນແລ້ວ ເຮັດແນວໃດເນາະ. ແນວເຮົາບໍ່ຫຼໍ່ເນາະ ເຮົາເລືອກບໍ່ໄດ້ ເຮົາບໍ່ຫຼໍ່ເລືອກບໍ່ໄດ້ ສາວງາມເລືອກໄດ້. ມັກໃຜກໍໄດ້ໝົດ ເຮົາມັກໃຜໄດ້ ຜູ້ສາວຈິໄລ່ນີ້ແຫຼະ. ເອົາ ສ່ວນຫຼາຍເຂົາບໍ່ໄດ້ໄລ່. ອັນນີ້ກໍເປັນເລື່ອງລາວຂອງນ້ອງຊອນທີ່ໄປຫຼິ້ນຜູ້ສາວພີ່ນ້ອງເນາະ. ເອົາ ກິນເຂົ້າອີ່ມພີມີປັນຍາແລ້ວ ກໍມີແຕ່ຊິຫາຫຼັບຫານອນແລ້ວພີ່ນ້ອງເນາະ ບັດນີ້. ເອົາ ພົບພໍ້ກັນມື້ອື່ນພີ່ນ້ອງເນາະ. ສຳລັບຄລິບນີ້ ທາງບ່າວເຜິ້ງ ແລະກໍລຸງຈັນ ແລະກໍທາງນ້ອງຊອນ ຂໍຕົວລ່ຳລາແລ້ວພີ່ນ້ອງເນາະ. ໂດຍ ພົບພໍ້ກັນຄລິບໜ້າ ສະບາຍດີ. ສະບາຍດີເດີ ສະບາຍດີ. ໄປ ເຮົາບັດນີ້ໄປໃສ?